ບ່ອນກີບໝູສີນີ້ເອົາບໍ່? ບໍ່. ເອົາບ່ອນຫາງນາຄະນີນີ້ເອົາບໍ່? ບໍ່. ເອົາ. ໂອ້ຍ ຫາງນາຄະນີນີ້ກໍບໍ່ເອົາ ຊິໄປເອົາບ່ອນໃດເນາະ ບາດນີ້ເນາະ. ເອົາບ່ອນຄົນໃນເຮືອນມີໄຊ ສະໜຸກຢູ່ຮອດເຖົ້າ. ເອົາບ່ອນງ່າໄມ້ຕາກຫ້ອຍ ຖົງເງິນຖົງຄຳ. ເອົາບ່ອນຢູ່ເຢັນເປັນສຸກນີ້ເອົາເນາະ. ເອົາບ່ອນນີ້ແລ້ວ ບ່ອນຮັ່ງບ່ອນມີ ບ່ອນຮັ່ງບ່ອນມີ ບ່ອນ ເຊິ່ງພິທີທີ່ທຸກຄົນໄດ້ເບິ່ງມື້ກີ້ນີ້ ແມ່ນຈະເປັນໜຶ່ງຂັ້ນຕອນຂອງພິທີຕັ້ງເສົາເອກເຮືອນ. ພວກເຮົາໃນນາມບໍລິສັດຂວັນໃຈຊັບອອກແບບ ແລະ ຮັບເໝົາກໍ່ສ້າງ ຂໍຂອບໃຈມາຍັງທ່ານບຸນຖະໜອມ ແລະ ນາງແສງເພັດ ທີ່ໃຫ້ພວກເຮົາເປັນສ່ວນໜຶ່ງໃນການກໍ່ສ້າງ ລວມເຖິງການອອກແບບ. ພວກເຮົາທີມງານບໍລິສັດຂວັນໃຈຊັບ ຈະຕັ້ງໃຈດູແລ ແລະ ເອົາໃຈໃສ່ແຕ່ລະໂຄງການໃຫ້ທັນສົ່ງລູກຄ້າຕາມກຳນົດ. ຊຶ່ງພິທີການຕັ້ງເສົາເອກນີ້ແມ່ນຈະຢູ່ທີ່ບ້ານເມືອງນ້ອຍ ເມືອງໄຊເສດຖາ ແຂວງນະຄອນຫຼວງວຽງຈັນ. ທາງເຈົ້າຂອງເຮືອນເພິ່ນໄດ້ເລືອກເອົາມື້ດີມື້ງາມ ກໍຄືວັນທີ 9 ກົງກັບວັນສຸກ ເພື່ອຈະໃຫ້ບ້ານຫຼັງນີ້ມີແຕ່ຄວາມສຸກທັງກາຍ ແລະ ໃຈ, ໃຫ້ຜູ້ຢູ່ອາໄສມີຄວາມປອດໄພ. ກ່ອນທີ່ຈະຍົກເສົາເອກຂຶ້ນ ແມ່ນຈະໄດ້ພາກັນປ່ອນເງິນໃສ່ໄຊ. ພິທີການຕັ້ງເສົາເອກເປັນພິທີທີ່ສຳຄັນທີ່ສຸດ ເພາະເປັນເສົາທຳອິດຂອງບ້ານ ຈຶ່ງໃຫ້ຄວາມສຳຄັນເປັນພິເສດ ເພື່ອໃຫ້ເປັນເສົາຄ້ຳເສົາຄູນໃຫ້ແກ່ບ້ານ, ໃຫ້ການສ້າງບ້ານລາບລື່ນ ແລະ ປອດໄພ, ໃຫ້ຜູ້ຢູ່ອາໄສສຸກສະບາຍ ແລະ ມີເງິນຄຳໄຫຼມາເທມາ. ເມື່ອເອົາເສົາເອກຂຶ້ນແລ້ວ ກໍຈະໄດ້ຊ້ວນເງິນຊ້ວນທອງ. ສຳລັບເຈົ້າຂອງເຮືອນແມ່ນຈະໄດ້ຊ້ວນທັງໝົດສາມເທື່ອ. ແລະ ນີ້ຄືໂຄງການທີສາມ ທີ່ທາງບໍລິສັດຂອງພວກເຮົາໄດ້ລົງເສົາເອກໃນເດືອນນີ້. ສຳລັບໃຜທີ່ສົນໃຈຢາກສ້າງບ້ານ ຫຼື ຢາກອອກແບບບ້ານຢູ່ແລ້ວ, ທາງບໍລິສັດຂວັນໃຈຊັບແມ່ນສາມາດແນະນຳ ແລະ ໃຫ້ຄຳປຶກສາໄດ້. ສາມາດຕິດຕໍ່ຕາມຊ່ອງທາງນີ້ໄດ້ເລີຍເດີ້.